ນ້ອງຊຽງລ້ຽງພາລະ ແລ້ວກະແມ່ເພິ່ນລ້ຽງລູກນ້ອຍເນາະ. ເອົາ ນ້ອງຊຽງລ້ຽງ. ຫຶ? ນ້ອງຊຽງເຮົາໄປໄຮ່ ໄປໄຮ່. ໂດຍ. ຈະເອົາຫຍັງໃຫ້ລາວກິນ? ນີ້ແຫຼະ ດູດນັ້ນ ດູດໃສ່ອັນນີ້. ອໍ ອັນນີ້ນົມ ປ້ຳນົມໃຫ້. ໂດຍ. ປ້ຳນົມໄວ້ເນາະ. ໂດຍ. ປ້ຳນົມໄວ້ແລ້ວໃຫ້ລາວກິນເອງ. ໂດຍ. ເວລາລາວຫິວແລ້ວໃຫ້ລາວປ້ອນເນາະ. ຢ່າບອກວ່າຈະປ້ອນເຂົ້າລູກແຫຼະ. ປ້ອນແລ້ວ ປ້ອນແລ້ວ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເນາະ ມາອັບເດດທາງຄອບຄົວນ້ອງເມສາເນາະ ຫຼືວ່າຄອບຄົວນ້ອງພາລັກນ້ອຍ ພີ່ນ້ອງເອີຍເນາະ. ມາກໍມາເຈີທາງນ້ອງຊຽງເພິ່ນ ພີ່ນ້ອງເອີຍເນາະ. ນ້ອງຊຽງເພິ່ນມາເອົາຫຼານນ້ອຍ ພີ່ນ້ອງເອີຍເນາະ. ພໍດີວ່າທາງອາເຈືອງນີ້ຢ້ານໃຫ້ເພິ່ນມາຊ່ອຍ ພີ່ນ້ອງ ມາລ້ຽງຫຼານຊ່ອຍເນາະ. ໂອ້ ກິນເຂົ້າພໍດີເລີຍ. ສະບາຍດີເອື້ອຍ. ໂອ້ ໄດ້ຫຍັງກິນນີ້ ຫຼາຍຢ່າງຢູ່ເນາະ. ສະບາຍດີນ້ອງ. ສະບາຍດີ. ສະຫວັດດີຄັບ. ສະບາຍດີ. ນີ້ ແຊບໆເນາະ. ທາງນັ້ນລູກເຈົ້າບໍ່? ລູກເຈົ້າບໍ່ນະ? ອັນນີ້ ແມ່ນ. ໂດຍ. ຫຳເອົາ ນີ້ເອົາ ເອັດອ່ະ ໂອ້ຍ ເອົາ ກິນ ກິນເປັນບໍ່ນີ້ນ້ອຍນີ້? ໂດຍ ໄດ້. ຫື? ເປັນຢູ່ເນາະ. ໂດຍ. ໄປທາງໃດຄຸມື້ນີ້? ໄປຂຸດຄຸມກ້ວຍ. ຂຸດຄຸມກ້ວຍ. ໂດຍ. ປູກກ້ວຍບໍ່? ໂດຍ. ຊິແລ້ວແລ້ວ? ຍັງ ມື້ນີ້ຄາວຽກອ້າຍນ້ອງມາ ແລ້ວກະຢູ່ເຮືອນ. ກໍຄືລາວມາມື້ນີ້ບໍ່ນີ້ນະ? ໂດຍ. ເພິ່ນມາຊ່ອຍວຽກບໍ່ ຫຼືແນວໃດ? ບໍ່ ລາວມາຫຼິ້ນ. ມາຫຼິ້ນ. ໂດຍ. ໂດຍ ພີ່ນ້ອງເອີຍເນາະ. ກໍຄືອັນເອື້ອຍເມຍເຈົ້າບໍ່ນີ້ ຫຼືວ່າແນວໃດ? ອັນນັ້ນເມຍທາງອ້າຍເມຍຂ້ອຍ. ອໍ ສະແດງວ່າເປັນປ້າເຈົ້າ. ໂດຍ. ເຈົ້າມານອນຄ້າງຄືນບໍ່ ຫຼືວ່າຈັ່ງໃດ? ບໍ່ ຫາກະມາມື້ເຊົ້າ. ບໍ່ ຊິມານອນຄ້າງຄືນບໍ່? ບໍ່ ເມືອ. ເມືອ. ໂດຍ. ມາຢ້ຽມຊື່ໆນັ້ນເນາະ. ໂດຍ. ມາຢ້ຽມເມສາບໍ່? ໂດຍ. ນ້ອງຊຽງມາຫຼາຍມື້ລະເຈືອງ? ໂດຍ ປະມານຫ້າຫົກມື້ແຫຼະ. ມາລ້ຽງຫຼານ. ໂດຍ. ຫ່າງບໍ່ໄຫວເດ້ ສອງຄົນເນາະ. ໂດຍ. ກາງຄືນລາວກໍໄຫ້ຢູ່ບໍ່ ນ້ອງເມສາ? ໄຫ້ຕອນຢາກເຂົ້າ ແລ້ວກະຢາກນົມ. ຢາກເຂົ້າຢາກນົມ. ໂດຍ. ໂອ້ຍ ພີ່ນ້ອງ ເຮົາບໍ່ໄດ້ຊັກເຂົ້າຊະນ້ອງ? ຊັກຢູ່ ແຕ່ວ່າຍັງປູກກ້ວຍ ແລ້ວປູກກ້ວຍແລ້ວ ວ່າເຈົ້າ ຕອນນີ້ເຈົ້າຊັກແລ້ວບໍ່ເຂົ້າ? ຍັງ ປູກກ້ວຍກ່ອນ. ໂດຍ. ໂດຍ ຄົນຫຼໍ່ ຄົນຫຼໍ່. ພີ່ນ້ອງເອີຍເນາະ. ໂອ້ ຝົນຕົກແຫຼະ. ໂອ້ຍ ແລ້ວກັນບາດນີ້. ໂດຍ. ພີ່ນ້ອງເອີຍ ຢູ່ດີມີແຮງເນາະ. ໂດຍ. ໄຄດອກ ລູກຜູ້ທີສອງກິນນົມແມ່ຢູ່ ແຕ່ກິນນົມຜົງນີ້ລຽບຮ້ອຍແລ້ວ. ໂດຍ. ມາຍຂຶ້ນຫຼາຍແລ້ວບໍ່ຄົນນ້ອຍ? ໂດຍ ຫຼາຍ. ຂີ້ລ້າຍໂຕຂຶ້ນຫຼາຍແລ້ວບໍ່ຈັກວ່າ ເພາະວ່າເຮົາກໍບໍ່ໄດ້ມາດົນເຕີບແລ້ວເນາະ. ໂດຍ. ປະມານຈັກມື້ແລ້ວບຸ ບໍ່ໄດ້ເຂົ້າມາ ໄດ້ເຂົ້າມາຫານ້ອງຮັງ. ນ້ອງຮັງມາພີ້ຮັງ ມານັ່ງໃກ້ໆກັບພາລັກນີ້. ສະບາຍດີ. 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 ປ້າ ຜົມດຳຄັກອີ່ຫຼີເນາະ ຜົມລາວເນາະ. ປ້າ ພີ່ນ້ອງເອີຍເນາະ. ຜົມດົກ ຜົມອັນນີ້ ໜ້າລາວແດງໃຫ້ຫຸຍຢູ່ເນາະ. ໂດຍ. ໂອ້ ພີ່ນ້ອງ. ໃຫຍ່ມານີ້ຂາວແລ້ວນີ້. ຈອມຂວັນລາວມີຈັກຈອມ? ສອງ. ມີສອງກັບຄືພະລັກບໍ່? ໂດຍ. ໃຊ່ພະລັກ ພະລັກ ແຕ່ວ່າພະລັກມີຢູ່ນີ້ກັບຢູ່ນີ້ເນາະ. ໂດຍ ລາວສອງ. ແຕ່ວ່າໝໍນ້ອຍໆນີ້ຢູ່ຂ້າງຫຼັງບໍ່? ໂດຍ. ຂ້າງຫຼັງສອງເລີຍເນາະ. ໂດຍ. ຄືພໍ່ເນາະ. ເອີ ຜູ້ຍິງຄືພໍ່ ຖືວ່າດີເດ້ພີ່ນ້ອງເອີຍ ນະ ໜ້າຕາຈິ້ມດິ້ມຢູ່ ຄືພໍ່ນະ. ເອີ ຍາມຢາກນົມແລ້ວໄຫ້ຕິ? ໂດຍ. ຄືວ່າແຫຼະເດັກນ້ອຍເນາະ ໃຄແນ່ກິນນົມແມ່ເນາະ ບໍ່ໄດ້ກິນນົມຜົງພີ່ນ້ອງເອີຍເນາະ. ຄັນວ່າກິນນົມຜົງນີ້ອາເຈືອງໄຫວບໍ່? ບໍ່ໄຫວແຫຼະ. ຫື? ບໍ່ໄຫວ. ພະລັກນີ້ໄຫວ ໄຫວ ລ້ຽງຜູ້ດຽວ. ກິນເຂົ້າແລ້ວຄົນນ້ອຍໆນີ້ ເນາະ. ຍ່າ ງ ຍ່າງ ລາວບໍ່ຢາກລົງເຈືອງເອີຍ ລາວຢາກນັ່ງຢູ່. ຮະ? ຍ່າງໄດ້ລະ. ແຕ່ວ່າລາວບໍ່ຢາກລົງ ວ່າລາວຢາກນັ່ງຢູ່ນຳເຈົ້າ. ໄປກັນກິນເຂົ້າແລ້ວຮຽບຮ້ອຍເນາະ. ໂດຍ. ເອີ ຄົນນ້ອຍໆນີ້ພີ່ນ້ອງເອີຍ ຈອມຂວັນເພິ່ນນີ້ ມີໝ່ອງນີ້ກັບໝ່ອງນີ້ເນາະ ຕໍ່ກັນເລີຍ. ໂດຍ. ເອີ ພໍ່ກັບແມ່ມີຄືກັນບໍ່ຈະ? ເຮົາບໍ່ມີ. ແຕ່ບໍ່ໄດ້ມີຈອມຂວັນສອງບໍ່? ໂດຍ. ຫາງສອງ. ນ້ອງຫາງສອງ. ໂດຍ. ອໍ ສະເພາະແລ້ວແຕ່ແນວແມ່ຊະ ພະລັກກໍຄືກັນ ພະລັກນ້ອຍ. ເອົາ ພີ່ນ້ອງເອີຍເນາະ ມີສອງຄົນຊ່ອຍກັນລ້ຽງ. ໂດຍ. ໂທລະສັບລາວຍັງໃຊ້ງານໄດ້ຢູ່ບໍ່ສະ ໂທລະສັບນ້ອງເຈົ້າ ນ້ອງເມຍເຈົ້ານະ? ໂດຍ ໄດ້. ທີ່ວ່າຊື້ ຜູ້ໃຫຍ່ຊື້ໃຫ້ຕອນນັ້ນໄດ້. ໂດຍ. ລາວໄປຫຼິ້ນແບບໃດ ສັນຍານບໍ່ມີ? ລາວຂຶ້ນພູແຫຼະ ຂຶ້ນພູເອົາ. ໄປຫຼິ້ນຢູ່ພູພຸ້ນ. ໂດຍ. ປາດໂທ້ ກໍຂີ້ຄ້ານຄືວ່າແຫຼະ ທ່ຽວແຕ່ຂຶ້ນໄປຫຼິ້ນ. ໂດຍ. ກໍເພິ່ນຄືມາຊ່ອຍເອົາຫຼານເນາະ. ໂດຍ. ກໍຄືນ້ອງຮັງນີ້ໄປໃສບໍ່ໄດ້ແລ້ວເນາະ ເພາະວ່າຄົນນ້ອຍກິນນົມລາວເດ້ ນ້ອງເອີຍ ຕ້ອງໄດ້ຢູ່ຫັ້ນນະ. ແຕ່ວ່າປ່ຽນກັນໃຫ້ນ້ອງຊຽງລ້ຽງພະລັກ ແລ້ວກະແມ່ເພິ່ນລ້ຽງລູກນ້ອຍເນາະ. ເອົາ ນ້ອງຊຽງລ້ຽງ. ຫື? ນ້ອງຊຽງເຮົາໄປໄຮ່. ໄປໄຮ່. ໂດຍ. ຈະເອົາຫຍັງໃຫ້ລາວກິນ? ນີ້ແຫຼະ ດູດນັ້ນ ດູດໃສ່ອັນນີ້. ອໍ ອັນນີ້ນົມ ປ້ຳນົມໃຫ້. ໂດຍ. ປ້ຳນົມໄວ້ເນາະ. ໂດຍ. ປ້ຳນົມໄວ້ແລ້ວໃຫ້ລາວກິນເອງ. ໂດຍ. ເວລາລາວຫິວແລ້ວໃຫ້ລາວປ້ອນເນາະ. ຢ່າບອກວ່າເຈົ້າປ້ອນເຂົ້າລູກແຫຼະ. ປ້ອນແລ້ວ. ປ້ອນແລ້ວ. ປ້ອນນ້ອງຊຽງ ໝົດນົມແລ້ວກໍປ້ອນເຂົ້າ ລາວໄຫ້. ໂອ້ ນົມລາວກິນ. ໂອ້ ໜ້າຕາລາວເນາະ ພີ່ນ້ອງເອີຍ. ພະລັກເອີຍ ພະລັກນ້ອຍ ແຊບ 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 ແຊບບໍ່? ແອມບໍ່? ກິນແຫຼະພີ່ນ້ອງເອີຍ ສອງຄົນເນາະ ຜູ້ຍິງກັບຜູ້ຊາຍກໍຄັກແຫຼະ ພີ່ນ້ອງເອີຍເນາະ. ພະລັກຄົນຫຼໍ່ ຄົນນ້ອຍຄືຈະບໍ່ຄ່ອຍປານໃດແລ້ວ ຄຸມື້ນີ້ເນາະ ບໍ່ຄ່ອຍຢາກງໍແງປານໃດເນາະ. ໂດຍ. ສະບາຍແລ້ວບາດນີ້ພີ່ນ້ອງເອີຍ. ແຕ່ນົມນີ້ລາວກິນມື້ໜຶ່ງເບິດເທົ່າໃດ ລູກເຈົ້ານີ້? ປ໋ອງໜຶ່ງ. ມື້ລະປ໋ອງ. ໂດຍ. ພະລັກນີ້ໃດ໋. ໂດຍ. ແລ້ວບໍ່ເປືອງປານໃດຊະເນາະ. ກາງຄືນອີກປ໋ອງໜຶ່ງ. ສອງນະເນາະ. ໂດຍ. ເອີ ແຊບບໍ່? ແຊບບໍ່? ແຊບ. ແຊບແລ້ວວ່າພີ່ນ້ອງເອີຍ. ນ້ອງຮັງລ້ຽງລູກນ້ອຍພີ່ນ້ອງເອີຍເນາະ. ແມ່ເຖົ້າບໍ່ໄດ້ມາບໍ່? ບໍ່ ລາວຄາວຽກ. ທາງນັ້ນເຂົາເຈົ້າສັກເຂົ້າແລ້ວບໍ່? ບໍ່ ສັກເຂົ້າແລ້ວບໍ່? ຍັງ. ຍັງເນາະ. ໂດຍ. ຄືຊິເບິດເດືອນນີ້ພຸ້ນແຫຼະເນາະ. ໂດຍ. ຝົນກໍຕົກດຸຢູ່ພີ່ນ້ອງເອີຍເນາະ ແລ້ວມັນເຂົາເຈົ້າກໍເລີ່ມຂຽວເລີ່ມຫຍັງໝົດແລ້ວແຖວນີ້ ເລີ່ມເປັນປ່າຂຽວເບິດແລ້ວ. ໂອ້ ທາງຫຼັງກໍຂຽວແລ້ວ ຕົ້ນໄມ້ໃບຫຍ້າເລີ່ມຂຶ້ນມາແລ້ວເບິດແລ້ວເນາະ. ດົນແລ້ວບໍ່ໄດ້ເຂົ້າມາຫາອາເຈືອງ ອາເຈືອງລືມແລ້ວຈະ. ບໍ່. ແຕ່ບ່າວຊຽງແຫຼະເຂົ້າມາເນາະ. ໂດຍ. ຈື່ກັນຢູ່ບໍ່ເຈືອງ? ຈື່. ຮະ? ຈື່ຢູ່. ຈື່ຂ້ອຍຢູ່ບໍ່ຮາງ? ຈື່. ໃຜ? ບໍ່ລາວ. ລຽກວ່າລືມກັນແລ້ວຊະດອກ ເປັນເດືອນແລ້ວບໍ່ໄດ້ເຂົ້າມາຫາອາຮັງເນາະ ນ້ອງເອີຍ. ເພິ່ນກະເຮັດວຽກຕະຫຼອດ ນ້ອງອາເຈືອງເພິ່ນບໍ່ຄ່ອຍໄດ້ວ່າງເດ້ພີ່ນ້ອງເອີຍເນາະ. ໂດຍ. ກະຍາມຄ່ຳໆພຸ້ນແຫຼະ ເພິ່ນມາບ້ານມາຊ່ອງ ມາເຮືອນມາຊານກໍໄດ້. ກໍຖືວ່າເປັນຄົນຂະຫຍັນຜູ້ໜຶ່ງເນາະ. ລົດຈັກກໍຂີ່ໄດ້ປົກກະຕິເນາະ. ໂດຍ. ໂອເຄຢູ່ເນາະ. ລົດໄຖຂີ່ສະດວກສະບາຍພີ່ນ້ອງເອີຍເນາະ ບໍ່ຄ່ອຍຢາກມີບັນຫາຫຍັງດອກເນາະ. ອັນລົດໄຖວ່າລົດຮອນດ້າເນາະ. ໂດຍ. ຮອນດ້າປະກອບຢູ່ຫວຽດນາມພີ່ນ້ອງເອີຍເນາະ. ຂຶ້ນຊື່ວ່າຮອນດ້ານີ້ສຸດຍອດແຫຼະລົດ. ໃຫຍ່ໆພ້ອມກັນ ໂອເຄດອກ ເດັກນ້ອຍເນາະ. ເອົາຕອນນີ້ແມ່ນຄວາມມາເຈືອງໄວ້ຢູ່ດອກ. ໂດຍ. ຄະແນນໄຫວດອກວ່າ ຄະແນນບໍ່ໄຫວກໍຄົນດຽວນີ້ກໍພໍແຮງແລ້ວເນາະ. ໂດຍ. ກາງຄືນກໍມີແຕ່ເພິ່ນຢາກກິນເຂົ້າແລ້ວເພິ່ນກໍແອວບໍ່? ແມ່ນ. ເພິ່ນອັນນັ້ນບໍ່? ເພິ່ນໄຫ້ບໍ່? ໂດຍ ລາວໄຫ້ ກິນນົມລາວບໍ່ຢາກກິນເລີຍ ລາວກິນເຂົ້າ. ຄົນນ້ອຍນີ້ບໍ່ໃຫ້ເວົ້າເຖິງແລ້ວ ກິນຢ່າງດຽວ. ໂດຍ. ແລັກຕາຊອຍລາວກໍໜ້າຊິກິນໄດ້ ເຂົາວ່າເນາະ ເປັນເຈືອງເນາະ. ໄດ້. ອັນນ້ອງພະລັກນີ້ ພະລັກນ້ອຍ ໃຫຍ່ທັນກັນໄດ໋ພີ່ນ້ອງເອີຍເນາະ. ແບບວ່າຜູ້ໜຶ່ງປີປາຍ ຜູ້ໜຶ່ງ ຄືແບບນີ້ແຫຼະນີ້ ໃກ້ຊິຄົບເດືອນແລ້ວເດ້ນີ້ ຮອດເດືອນແລ້ວບໍ່ຈັກນີ້ເນາະ. ຮອດແລ້ວເດືອນ. ລາວຄອດເດືອນຫຍັງເນາະ? ເດືອນເມສາ ເດືອນນີ້ເດືອນ ເດືອນເມສາ ວັນທີເທົ່າໃດເດືອນເມສາ? ວັນທີ 7. ຍັງບໍ່ຄົບ ຍັງ 7 ມື້. ຍັງອີກ 7 ມື້. ໂດຍ. ເພາະວ່າມື້ນີ້ວັນທີ 1 ວັນທີ 2 ທີ 2 ແມ່ນແຫຼະ. ທີ 2. ໂອ້ ຊິຮອດເດືອນແລ້ວເນາະ ແປັບດຽວນະ. ອໍ ຍັງບໍ່ກີ່ມື້ພີ່ນ້ອງເອີຍ ນ້ອງເມສາຊິໄດ້ຄົບ 1 ເດືອນເຕັມພີ່ນ້ອງເອີຍເນາະ. ແລກໆ FC ວ່າ ຄອມເມັນມາວ່າຊື່ນ້ອງຮັກແພງວ່າຊັ້ນ. ຮັກແພງ ຮັກແພງກໍງາມໄປອີກແບບໜຶ່ງເນາະ. ພະລັກຮັກແພງ. ເມສາຕິ? ໂດຍ. ມີຊື່ຫຼິ້ນຊື່ແທ້ແຫຼະ ເອົາສອງຢ່າງ ແລ້ວແຕ່ເຂົາເຈົ້າຊິຮ້ອງໄປດອກ ພີ່ນ້ອງເອີຍເນາະ. ເຮົາກໍນອນດົນໆ ມາຢ້ຽມມາຢາມຄອບຄົວເພິ່ນພີ່ນ້ອງ. ປັດຈຸບັນນີ້ເພິ່ນກໍຢູ່ດີແລ້ວ ແບບມີຫ້ອງນົງຫ້ອງນ້ຳ ມີລົດມີລາງໃຊ້. ຖືວ່າອາເຈືອງນີ້ມີນ້ຳໃນໃຊ້ ໄຟໃຊ້ ສະຫວ່າງເບິດເລີຍໃນເຮືອນເພິ່ນເນາະ. ໂດຍ. ຖືວ່າເປັນຄວາມໂຊກດີຂອງພະລັກນ້ອຍ. ໂດຍ. ເນາະ ແລ້ວກໍນ້ອງເມສາເກີດມາພີ່ນ້ອງເອີຍເນາະ ໄດ້ບ່ອນຢູ່ບ່ອນເຊົາເນາະ ກໍຖືວ່າສົມບູນແລ້ວໃດ໋ພີ່ນ້ອງເອີຍເນາະ. ມີລູກມີພໍ່ແມ່ຢູ່ນຳກັນເນາະ. ໂດຍ. ມີແຕ່ຮັກແພງກັນໄວ້ຫັ້ນແຫຼະເນາະ ເຈືອງເນາະ. ໂດຍ. ເຈົ້າລ້ຽງໄກ່ນຳບໍ່ເຈືອງ? ບໍ່ ໄກ່ໃນບ້ານ. ເອົ້າ ແລ້ວວ່າໄກ່ເຈົ້າບໍ່ແມ່ນບໍ່? ບໍ່ແມ່ນ. ໂອ້ ຄິດວ່າຂອງໄກ່ ເພິ່ນຊື້ໄກ່ມາລ້ຽງຊັ້ນດອກວ່າ. ບໍ່ ໄກ່ເຮືອນເຂົາເຈົ້າ. ປູກຜັກປູກຫຍັງ ປູກຕົ້ນຕະຂອກຕະໄຄມ້ຽນເນາະ. ໂດຍ. ມັນຢ້ານແຕ່ໄກ່ແຫຼະກິນບັກເຜັດເຈົ້າ. ໂດຍ. ເນາະ ບໍ່ມີອັນນີ້ຂັງມ້ຽນນີ້ມັນເຂົ້າ ປູກຫຍັງກໍບໍ່ຍັງແລ້ວຊະ. ນີ້ມັນອັນນັ້ນເບິດເລີຍນີ້ ຕົ້ນບັກພິກກໍເປັນໝາກເບິດແຫຼະ. ນີ້ໝາກເຕັມຢູ່ ມີແຕ່ໄກ່ນ້ອຍເຕັມມະຄືຢູ່. ໝາກຫຸ່ງກໍເປັນແລ້ວເນາະ ໄດ້ກິນແລ້ວຊະໝາກຫຸ່ງບາດນີ້. ໂອ້ ຄັກໆ ຕົ້ນເຕ້ຍໆໜຶ່ງພີ່ນ້ອງເອີຍເນາະ. ຮອດລະດູມັນແຫຼະພີ່ນ້ອງເອີຍເນາະ. ໝາກຫອມໝາກຫຸ່ງກໍເປັນເນາະ. ໂດຍ. ໝາກພິກກໍຂຽວ ບໍ່ໄດ້ໃສ່ປຸຍໃສ່ຫຍັງກໍໂອເຄອະເນາະ ກິນແບບທຳມະຊາດໄປເລີຍເນາະ. ໂທລະທັດຍັງເບິ່ງໄດ້ຢູ່ບໍ່? ໂດຍ ເບິ່ງໄດ້. ເປັນແບບໃດໂທລະທັດ? ເບິ່ງໄດ້ຢູ່. ເບິ່ງໄດ້ທຸກຊ່ອງ. ໂດຍ. ອາຫັງກໍມັກເບິ່ງຢູ່ບໍ່? ມັກ. ພະລັກເດ? ພະລັກກໍມັກ. ເປີດຊ່ອງກາຕູນນັ້ນແຫຼະເບິ່ງເນາະ. ໂດຍ. ແບບວ່າກໍດີແບບໜຶ່ງ ບໍ່ໄດ້ໃຫ້ຫຼິ້ນໂທລະສັບຫຼາຍ ຄັນວ່າເບິ່ງໂທລະສັບຫຼາຍມັນກໍຢາກຕິດເດ້ ເດັກນ້ອຍກໍໄດ້. ໂດຍ. ກະໂອເຄພີ່ນ້ອງເອີຍເນາະ ເຮົາກະຊິຂໍໂຕລະ ກະຊິໄປທາງບ້ານອັນນ່າກະດັບຕໍ່ກ່ອນເນາະ ໄປເບິ່ງວຽກເບິ່ງງານກ່ອນເນາະ ມີໂອກາດແວະວຽນມາຢ້ຽມຢາມນ້ອງພະລັກນ້ອຍ ແລ້ວກະນ້ອງເມສາ ພີ່ນ້ອງເອີຍເນາະ ນ້ອງເພິ່ນກໍຈະຄົບ 1 ເດືອນແລ້ວ. ໂດຍ. ທາງນີ້ກະຄົນຫຼໍ່ເດ້ນີ້ ເອົາຝົນມາແຫຼະ ມາຫຍິບມາຫຍິບມາແຫຼະ. ບໍ່ວ່າຊິຕົກແຮງ ບໍ່ຕົກແຮງຕິເນາະ. ໂດຍ. ໂອ້ ຕົກຕາມງຸ່ນມີອີກບໍ່? ໂອ້ ແມ່ນອີ່ຫຼີພີ່ນ້ອງເອີຍເນາະ ໄຄແດ່ດູ ໄຄຢູ່ ໄຄຢູ່ ຄືຊິບໍ່ຕົກແຮງປານໃດເນາະ. ໄປແລ້ວຫັງ. ໂດຍ. ສະບາຍດີເດີ. ໄປ. ສະບາຍດີ. ສະບາຍດີຄັບ ສະບາຍດີຄັບ. ສະບາຍດີລະ ສະບາຍດີລະ. ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢູ່ດີມີແຮງເດີພີ່ນ້ອງເດີເນາະ ແວະວຽນມາຢ້ຽມນ້ອງພາລັກກັບນ້ອງຫັງ ພີ່ນ້ອງເອີຍເນາະ ເພິ່ນກໍຢູ່ດີມີແຮງເນາະ ຄອບຄົວເພິ່ນກໍຖືວ່າສົມບູນທຸກສິ່ງທຸກຢ່າງແຫຼະພີ່ນ້ອງເອີຍເນາະ ມີນ້ຳໃຊ້ ມີໄຟໃຊ້ ມີນອກຫ້ອງນ້ຳໃຊ້ ໂອ້ຍ ຖືວ່າສຸດໆແຫຼະເນາະ ຫາໃສບໍ່ໄດ້ແລ້ວພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍເນາະ ຢູ່ດີມີແຮງ ພົບພໍ້ກັນຄລິບໜ້າຄລິບໃນເດີ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ພໍ້ກັນໃໝ່.